ກາບທັກທາຍສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ມື້ນີ້ທາງບ່າວນ້ອຍກໍໄດ້ມີຂ່າວມາແຈ້ງ FC ແລະ ພີ່ນ້ອງເບິດທຸກໆທ່ານເນາະພີ່ນ້ອງ. ກໍຄືມື້ນີ້ທາງບ່າວນ້ອຍໄດ້ຊາບຂໍ້ມູນມາວ່າເນາະພີ່ນ້ອງ ຄືທາງນ້ອງມຸ້ຍ ຫຼືວ່າຄອບຄົວນ້ອງຕຸ້ຍນີ້ ໄດ້ແຕ່ງງານ ຫຼືວ່າເອົາຜົວນັ້ນແຫຼະພີ່ນ້ອງເນາະ. ທາງຝັ່ງລາວກໍເອີ້ນວ່າກິນດອງພີ່ນ້ອງເນາະ ກິນດອງວ່າຊັ້ນຊະ. ກະນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງມຸ້ຍກະມີອາຍຸປະມານ 13-14 ປີນີ້ແຫຼະພີ່ນ້ອງເນາະ. ເອົາຜົວກະບ້ານເຂດໃກ້ເຮືອນຄຽງນັ້ນແຫຼະພີ່ນ້ອງເອີຍເນາະ. ຄືວ່າບ້ານຕັງຫວາຍນ້ຳນີ້ແຫຼະພີ່ນ້ອງເອີຍເນາະ. ຈາກບ່າວນ້ອຍໄດ້ຮັບຊາບຂໍ້ມູນທາງບ່າວພອນມາພີ່ນ້ອງເນາະ. ຖ້າວ່າຢາກຮູ້ລາຍລະອຽດພີ່ນ້ອງເອີຍ ກະສາມາດໄປເບິ່ງທາງຊ່ອງບ່າວພອນໄດ້ພີ່ນ້ອງເນາະ. ຄືທາງບ່າວນ້ອຍກໍຍັງບໍ່ໄດ້ຂຶ້ນຈຸດສຸມເທື່ອພີ່ນ້ອງເອີຍ ກໍຟັງກັນໄປເລື້ອຍໆເນາະ. ບ່າວນ້ອຍກໍໄດ້ຖ້າຟັງອາການໄປເລື້ອຍໆ ບາງທີກໍໄດ້ຂຶ້ນ ບາງທີກໍບໍ່ໄດ້ຂຶ້ນພີ່ນ້ອງເອີຍ. ກໍນີ້ແຫຼະພີ່ນ້ອງເອີຍ ມາແຈ້ງຂ່າວ ຄືວ່ານ້ອງມຸ້ຍໄດ້ເອົາຜົວ ແລະ ສ່ວນນ້ອງຕຸ້ຍກໍໄດ້ໄປຢູ່ວຽງຈັນ ຫຼືວ່າໄປເຮັດວຽກຢູ່ນະຄອນຫຼວງວຽງຈັນພີ່ນ້ອງເອີຍເນາະ. ປ່ອຍໃຫ້ທາງນ້ອງໆ ບໍ່ວ່າຊິເປັນນ້ອງງ່ຽງ ນ້ອງວົງ ນ້ອງແຫວ່ງພີ່ນ້ອງເນາະ. ນ້ອງມຸ້ຍຖ້າວ່າເອົາຜົວກໍໄດ້ໄປຢູ່ນຳຜົວພີ່ນ້ອງເອີຍ ເຂດບ້ານເພິ່ນຈະຮີດຄອງແບບຊີ້ພີ່ນ້ອງເອີຍເນາະ ຈະໄປຢູ່ນຳຜົວ. ສ່ວນນ້ອງໆທີ່ເຫຼືອກໍບໍ່ຮູ້ວ່າຊິຢູ່ນຳໃຜພີ່ນ້ອງ ອາດຊິຢູ່ນຳຍ່າຫັ້ນແຫຼະພີ່ນ້ອງເນາະ. ຍ່າອາດຊິໄດ້ລ້ຽງ ຫຼືວ່າບາງທີກໍອາດຊິໄປຢູ່ນຳຄົນບໍ ຫຼືວ່າຈັ່ງໃດກໍບໍ່ຮູ້ ເຮັດໄຮ່ເຮັດນາຢູ່ນຳຍ່າປະມານນີ້. ກະເບິ່ງກັນໄປຍາວໆພີ່ນ້ອງເນາະ ເຂດນ້ອງຕຸ້ຍກໍໄດ້ພີ່ນ້ອງເອີຍ. ກະບໍ່ຮູ້ແນວວ່າພີ່ນ້ອງເນາະ ທາງຄອບຄົວກໍໄດ້ ເພາະວ່າຂາດຄວາມອົບອຸ່ນຄືກັນ ບໍ່ຕ່າງກັບຄອບຄົວນ້ອງລິນດາ ກັນຍານັ້ນແຫຼະພີ່ນ້ອງເອີຍເນາະ. ຄືວ່າທາງເພິ່ນກະບໍ່ມີພໍ່ບໍ່ມີແມ່ ທາງຄອບຄົວນ້ອງຕຸ້ຍກໍຄືກັນ ປະມານນີ້ພີ່ນ້ອງເອີຍເນາະ. ເຮັດໃຫ້ແບບການອົບຮົມສັ່ງສອນພີ່ນ້ອງເອີຍເນາະ ກະບໍ່ມີຄວາມອົບອຸ່ນນັ້ນແຫຼະ ວ່າຊັ້ນຊະ. ບໍ່ມີພໍ່ບໍ່ມີແມ່ກໍມີຂາດທຸກສິ່ງທຸກຢ່າງນັ້ນແຫຼະພີ່ນ້ອງເອີຍເນາະ. ເຖິງວ່າຊິມີພໍ່ມີແມ່ພີ່ນ້ອງເນາະ ບ່າວນ້ອຍຄິດວ່າບ້ານເພິ່ນເຂດຊົນນະບົດພີ່ນ້ອງເອີຍເນາະ ແບບວ່າອາຍຸປະມານ 12 13 14 15 ກະເອົາຜົວແລ້ວພີ່ນ້ອງເນາະ. ແບບມັນເປັນໃຕ້ ເພິ່ນເອີ້ນຫຍັງເກາະ ໃຕ້ຈິດສຳນຶກ ຫຼືວ່າເປັນຮີດຄອງບ້ານເພິ່ນ ປູກຝັງມາແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າ ເພາະວ່າມັນບໍ່ມີໂຮງຫອກໂຮງຮຽນທີ່ວ່າສຶກສາ ແລະກະຂາດຄວາມຮູ້ ຂາດການສຶກສານັ້ນແຫຼະພີ່ນ້ອງເອີຍ ເວົ້າຕົງໆຊະເນາະ ປະມານນີ້ແຫຼະພີ່ນ້ອງເອີຍ. ເຂດບ້ານເພິ່ນກະຍັງມີແບບຊີ້ຢູ່ວ່າຊັ້ນຊະເນາະ ຍັງຝັງແບບບູຮານບູຮານມານັ້ນແຫຼະພີ່ນ້ອງເອີຍ ມີຮີດມີຄອງຈັ່ງຊັ້ນຈັ່ງຊີ້. ບ່າວນ້ອຍກະຄິດວ່າເປັນຈັ່ງຊັ້ນແຫຼະ ບ່າວນ້ອຍຄິດວ່າເນາະ. ຖ້າວ່າຢູ່ໃນເມືອງກໍອາດຊິມີການສຶກສາແດ່ພີ່ນ້ອງເອີຍເນາະ ເຮັດໃຫ້ກະມີອາຍຸຫຼາຍໆ ມີໜ້າທີ່ການງານພີ່ນ້ອງເອີຍ ມີໜ້າທີ່ການງານເຮັດ ກໍເລີຍແບບວ່າອາຍຸຫຼາຍໆແດ່ ປະມານ 25-27 ປີ ກໍໄດ້ຈັ່ງເອົາຜົວເອົາເມຍ ມີໜ້າທີ່ການງານ ມີເງິນມີຄຳເນາະ. ເຂດບ້ານເພິ່ນກະຄືຈັ່ງຊັ້ນແຫຼະ ຄືພີ່ນ້ອງຮູ້ນັ້ນແຫຼະພີ່ນ້ອງເນາະ. ແຕ່ກະຢາກໃຫ້ອາຍຸຫຼາຍໆແດ່ປະມານນີ້ພີ່ນ້ອງເນາະ ອາຍຸນ້ອຍຫຼາຍເອົາກະໄປໄດ້ປະໄດ້ຖິ້ມກັນ ໄດ້ເປັນພໍ່ຮ້າງແມ່ຮ້າງພີ່ນ້ອງເອີຍເນາະ. ຖ້າເປັນພໍ່ຮ້າງກະຍັງໄຄພີ່ນ້ອງເນາະ ເພາະວ່າຜູ້ຊາຍມັນກະໄດ້ປຽບແດ່ເລັກນ້ອຍພີ່ນ້ອງເອີຍເນາະ ແມ່ຍິງມັນຈະເສຍປຽບຫຼາຍກວ່າຜູ້ຊາຍວ່າຊັ້ນຊະເນາະ. ແມ່ຍິງນີ້ອາດຊິເສຍປຽບຫຼາຍກວ່າ ຖ້າເປັນແມ່ຍິງນີ້ເປັນແມ່ຮ້າງ ໂອ້ ຍາກໆເດ້ພີ່ນ້ອງເນາະ ຖ້າຕ້ອງໄດ້ສູ້ຊົນອີ່ຫຼີພີ່ນ້ອງເອີຍ ເຂດບ້ານເພິ່ນວ່າຊັ້ນຊະເນາະ ປະມານນີ້ແຫຼະພີ່ນ້ອງເອີຍ. ຖ້າຢູ່ໃນເມືອງເຮົາ ໂອ້ ພີ່ນ້ອງເອີຍເນາະ ໄດ້ປຽບຫຼາຍພີ່ນ້ອງເອີຍ ຫາເງິນຫາຄຳ ມີໜ້າທີ່ການງານ ມັນກະແລ້ວແຕ່ຈິດໃຈໃຜລາວພີ່ນ້ອງເນາະ. ບາງທີຄວາມສຸກເພິ່ນແບບຊັ້ນມີກະເປັນໄປໄດ້ພີ່ນ້ອງເອີຍເນາະ. ມັນກະຂຶ້ນກັບໝູ່ບ້ານ ຂຶ້ນກັບຈຸດໝູ່ບ້ານ ແຕ່ລະເມືອງ ແຕ່ລະແຂວງພີ່ນ້ອງເອີຍ ແຕ່ລະເຂດແຕ່ລະບ່ອນນັ້ນແຫຼະພີ່ນ້ອງເອີຍເນາະ ຄືຮູ້ກັນນັ້ນແຫຼະ. ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ບ່າວນ້ອຍກໍໄດ້ ຖ້າວ່າເລື່ອງຈິງໆແທ້ໆ ກໍຢາກໃຫ້ອາຍຸເພິ່ນນັ້ນແຫຼະ ມີອາຍຸປະມານ 20 ປີ ຈັ່ງເອົາກໍຍັງໄຄພີ່ນ້ອງເນາະ. ອັນນີ້ອາຍຸຍັງນ້ອຍອີ່ຫຼີພີ່ນ້ອງເອີຍ ນ້ອຍເກີນ ຍັງບໍ່ຮູ້ຈັກຫຍັງຊ້ຳພີ່ນ້ອງເອີຍເນາະ. ແຕ່ຖ້າຖືກເຮືອນຜູ້ເພິ່ນອົດທົນເນາະພີ່ນ້ອງ ແຕ່ຈັ່ງໃດຈັ່ງໃດກະຄອບຄົວຜົວເມຍຕ້ອງໄດ້ຜິດໄດ້ຖຽງກັນຢູ່ແລ້ວພີ່ນ້ອງເອີຍ ບໍ່ໜ້ອຍກະຫຼາຍພີ່ນ້ອງເນາະ. ບາງຄົນກະທຸບຕີກັນພີ່ນ້ອງເອີຍເນາະ ບາງຄົນກະເວົ້າພື້ນຮ້າຍ ຂ້າຟັນຟັນແທງກັນພີ່ນ້ອງເອີຍ. ບາງຄອບຄົວກະຕິດເຫຼົ້າຕິດຢາ ບາງຄົນກະຫຼິ້ນຊູ້ຫຼິ້ນສາວ ຫຼິ້ນຜົວຫຼິ້ນເມຍພີ່ນ້ອງເອີຍເນາະ. ເລື່ອງນີ້ມັນເກີດຂຶ້ນໄດ້ທຸກຄອບຄົວພີ່ນ້ອງເອີຍ ເວົ້າບໍ່ໄດ້ພີ່ນ້ອງເອີຍເນາະ. ຖ້າຊິເວົ້າເລື່ອງຜົວເລື່ອງເມຍກໍມີຜິດມີຖຽງກັນຢູ່ແລ້ວພີ່ນ້ອງເອີຍ ບໍ່ໜ້ອຍກໍຫຼາຍ ຄູ່ຄົນ ບ່າວນ້ອຍຄິດວ່າ ແຕ່ບ່າວນ້ອຍແທ້ກໍຍັງມີພີ່ນ້ອງ ບ່າວນ້ອຍກໍຍັງຍອມຮັບເລີຍເນາະ ມີຄູ່ຄົນພີ່ນ້ອງເອີຍ ບໍ່ໜ້ອຍກໍຫຼາຍ ມັນຕ້ອງມີຜິດມີຖຽງກັນຢູ່ແລ້ວ ເລື່ອງຜົວເລື່ອງເມຍນີ້ກໍໄດ້ ທໍ່ແຕ່ເຮົາຈະອົດທົນບໍ່ເທົ່ານັ້ນແຫຼະພີ່ນ້ອງເນາະ ເຂົ້າໃຈກັນ ເຖິງວ່າຊິຜິດຖຽງກັນກະຢ່າພີ່ນ້ອງເນາະ ຂໍແຕ່ເຂົ້າໃຈກັນ ຜິດຖຽງມີເຫດມີຜົນພີ່ນ້ອງເອີຍ ຜິດຖຽງແບບໃດຕ້ອງຫາເຫດຜົນມາໃຫ້ໄດ້ ຖ້າວ່າບໍ່ຫາເຫດຜົນມັນຈະເປັນການຜິດຖຽງກັນຕະຫຼອດຊີວິດເລີຍພີ່ນ້ອງເອີຍເນາະ. ມັນຕ້ອງມີເຫດຜົນວ່າຮ້າຍເພາະຫຍັງ ເປັນຫຍັງຈັ່ງຮ້າຍກັນພີ່ນ້ອງເນາະ ກໍເພາະວ່າເລື່ອງນັ້ນມັນດີບໍ່ ຫຼືວ່າມັນບໍ່ດີເນາະ ກໍຕ້ອງໄດ້ຂຸດໄດ້ໄງ່ມາເວົ້າມາຈາກັນພີ່ນ້ອງເອີຍ. ເລື່ອງຮ້າຍນີ້ກໍບໍ່ທຳມະດາເດ້ພີ່ນ້ອງ ຮ້າຍກໍຕ້ອງມີເຫດມີຜົນ ຕ້ອງໄດ້ປັບຄວາມເຂົ້າໃຈກັນອີກ ບໍ່ແມ່ນງ່າຍພີ່ນ້ອງເນາະ. ຖ້າວ່າເປັນເດັກນ້ອຍບໍ່ເຂົ້າໃຈນີ້ ໂອ້ ຢາກຍາກເດ້ພີ່ນ້ອງເດີ ຢາກປະກັນເລີຍເດ້ພີ່ນ້ອງເອີຍ ຄິດວ່າເນາະ ປະກັນແທ້ໆພີ່ນ້ອງເອີຍເນາະ. ສ່ວນນ້ອງມຸ້ຍເນາະ ກໍອາດຊິໄປຢູ່ນຳຜົວນັ້ນແຫຼະພີ່ນ້ອງເອີຍ ປ່ອຍໃຫ້ນ້ອງໆກໍຢູ່ເຮືອນ ກໍບໍ່ຮູ້ວ່າເຮືອນນີ້ຊິໃຜແດ່ຊິຢູ່ພີ່ນ້ອງເນາະ ຫຼືວ່າຊິເປັນຍາດຕິພີ່ນ້ອງ ເປັນຍ່າກໍໄດ້ພີ່ນ້ອງເນາະ ຢູ່ນຳນ້ອງໆ. ຖ້າວ່ານ້ອງໆຂາດຄວາມອົບອຸ່ນ ກໍອາດຊິໃຫ້ຍ່າ ຫຼືວ່າແມ່ນຫຍັງກໍ ອາວບໍ ຫຼືວ່ານ້າບ່າວນີ້ແຫຼະ ເພິ່ນຢູ່ໃນເຮືອນນະ ຫຼືວ່າຊິຢູ່ໃນເຮືອນບໍ ຫຼືວ່າຈັ່ງໃດເນາະ ກໍເປັນໄປໄດ້ພີ່ນ້ອງເອີຍ. ກໍອາດເຮັດໄຮ່ເຮັດນາກິນນຳກັນບໍ ຫຼືວ່າຈັ່ງໃດ ກໍຟັງກັນໄປຍາວໆພີ່ນ້ອງເນາະ. ສ່ວນຄ່າດອງພີ່ນ້ອງເນາະ ຄ່າດອງນ້ອງມຸ້ຍກໍເປັນຈຳນວນຢູ່ 8 ລ້ານກີບພີ່ນ້ອງເນາະ 8 ລ້ານ ງົວສອງໂຕປະມານນີ້ແຫຼະພີ່ນ້ອງ. ບ່າວນ້ອຍໄດ້ຍິນຂ່າວຄ່າວໆຈາກຊ່ອງບ່າວພອນເພິ່ນ ຖ້າບ່າວນ້ອຍຈຳບໍ່ຜິດພີ່ນ້ອງເນາະ. ຖ້າ FC ທ່ານໃດຢາກຟັງຂໍ້ມູນເນາະ ສາມາດໄປຟັງໄດ້ພີ່ນ້ອງເອີຍ ໄປຟັງຂໍ້ມູນຈາກບ່າວພອນໄດ້ເດີພີ່ນ້ອງເດີເນາະ. ຄືບ່າວນ້ອຍກໍມີມຸມຂອງບ່າວນ້ອຍເວົ້າພີ່ນ້ອງເນາະ ຄືຄວາມຄິດຂອງບ່າວນ້ອຍເອງອັນນີ້ເນາະ ກໍອາດຊິແມ່ນນັ້ນແຫຼະພີ່ນ້ອງ ບ່າວນ້ອຍຄິດວ່າເນາະ ຄືແຕ່ລະບ້ານແຕ່ລະຈຸດມັນບໍ່ຄືກັນພີ່ນ້ອງເນາະ. ຄືບ່າວນ້ອຍວ່າແຫຼະ ມັນຂາດການສຶກສາພີ່ນ້ອງ ນ້ອງໆກໍຂາດຄວາມອົບອຸ່ນອີກ ມັນມີຫຼາຍສາເຫດພີ່ນ້ອງເນາະ. ຖ້າວ່າບາງທີນ້ອງມຸ້ຍ ບາງທີເພິ່ນໄປຢູ່ເຮືອນຜົວກໍອາດເປັນຄົນດີໄດ້ ຫຼືວ່າສ້າງຄອບສ້າງຄົວໃຫ້ມີເງິນມີຄຳກໍອາດເປັນໄປໄດ້. ຈາກທີ່ບ່າວນ້ອຍໄດ້ຮູ້ຂໍ້ມູນມາເລັກໆນ້ອຍໆເນາະ ເຮືອນຜົວເພິ່ນກໍບໍ່ໄດ້ອຶດເຂົ້າອຶດນ້ຳພີ່ນ້ອງເນາະ ແບບວ່າມີເຂົ້າມີນ້ຳນັ້ນລະ ວ່າຊັ້ນຊະ ມີເຂົ້າມີນ້ຳຢູ່ ພໍຢູ່ພໍກິນເນາະ ປະມານນັ້ນແຫຼະພີ່ນ້ອງເອີຍ. ອາດຊິເປັນໄປໄດ້ ມີເປີເຊັນຫຼາຍ ຖ້າໄປຢູ່ນຳຜົວນຳຍ່າຫັ້ນແຫຼະພີ່ນ້ອງເອີຍ. ບາງທີມີເງິນມີຄຳກໍມີ ແຕ່ໂຊກຮ້າຍທາງນ້ອງພີ່ນ້ອງເນາະ ກໍບໍ່ຮູ້ຄືກັນເນາະ. ຖ້າວ່າທາງນ້ອງເພິ່ນບໍ່ມີໃຜລ້ຽງ ກໍອາດຊິຢູ່ນຳຍ່າຫັ້ນແຫຼະພີ່ນ້ອງເອີຍເນາະ. ຍ່າອາດຊິລ້ຽງ ນ້າບ່າວຊິລ້ຽງ ກິນເຫື່ອກິນແຮງຫັ້ນແຫຼະພີ່ນ້ອງເອີຍ. ເຮັດໄຮ່ເຮັດນາ ເພາະວ່າດິນໄຮ່ດິນນາພໍ່ແມ່ມູນມັງເພິ່ນກະຍັງມີຢູ່ວ່າຊັ້ນຊະ. ປະມານນີ້ແຫຼະພີ່ນ້ອງເອີຍເນາະ. ອາດຊິມີຫຼາຍຢູ່ ພໍໄດ້ກິນ. ເດີ່ນເຮືອນເດີ່ນຫຍັງກໍກວ້າງຢູ່ ທໍ່ແຕ່ວ່າມັນເປັນໂຄກພີ່ນ້ອງເນາະ ມັນປູກຫຍັງກໍຍາກພີ່ນ້ອງເອີຍ. ຄືທີ່ເຫັນນັ້ນແຫຼະ ປູກເຂົ້າປູກນ້ຳກໍບໍ່ໃຊ້ປຸຍ ມັນກໍໄດ້ໜ້ອຍ ໄດ້ 10 ປາຍ ຫຼືວ່າ 20 ສອບແຕ່ລະປີພີ່ນ້ອງ ມັນກະບໍ່ຢາກກຸ້ມປານໃດ ປະມານນີ້ເນາະ. ຖ້າວ່າຊິຊື້ປຸຍມາໃສ່ກໍບໍ່ມີເງິນ ຂະໜາດນ້ຳມັນກໍຍັງພໍແຮງລະພີ່ນ້ອງເອີຍເນາະ. ບໍ່ມີບ່ອນຫາຢູ່ຫາກິນ ຫາອັນຂາຍວ່າຊັ້ນຊະ. ຂະໜາດຫາກິນຍັງຍາກລະພີ່ນ້ອງເອີຍ ຄູ່ມື້ນີ້ມັນຈັກຊິວ່າຈັ່ງໃດ ເຂດໃດກໍຢາກອຶດຢາກຢາກແຫຼະ ບໍ່ຕ່າງທີ່ວ່າເຂດຂອງເບົາໝື່ນເນາະ ທາງອ້າຍໝື່ນເພິ່ນນັ້ນລະ ທີ່ວ່າເພິ່ນຫາຢູ່ຫາກິນໄປຫາຂາຍກໍບໍ່ໄດ້ພີ່ນ້ອງເນາະ. ມັນເປັນໂຄກເປັນແລ້ງ ໄກຈາກຕົວເມືອງວ່າຊັ້ນຊະ ແຫຼ່ງຫາກິນຊື່ໆ ຂະໜາດແຫຼ່ງຫາກິນລ້າໆກໍຍັງຍາກ. ຄົນຄູ່ມື້ນີ້ໄປຫາກໍມີແຕ່ຂາຍ ຂາຍແບບມາຊື້ປາແດກແປ້ງນົວພີ່ນ້ອງເນາະ. ຊິວ່າມີລົງທຶນຈັ່ງຊັ້ນຈັ່ງຊີ້ ໂອ້ ຍາກພີ່ນ້ອງເອີຍ. ຖ້າວ່າເຮັດເຮືອນເຮັດຊານນີ້ຍັງຍາກ ຂະໜາດໄມ້ບໍ່ອຶດເດ້ນະ ມັນຕ້ອງຄ່ານ້ຳມັນ ຄ່າລົດ ຄ່າແກ່ ຄ່າຈັກ ຄ່າຫຍັງເນາະ ມັນມີຫຼາຍສາເຫດພີ່ນ້ອງເອີຍ. ເວົ້າເລື່ອງເຮັດເຮືອນເຮັດຊານນີ້ກໍໄດ້ ເຮັດເຮືອນເຮັດຊານອາດຊິໄດ້ຢູ່ພີ່ນ້ອງເນາະ ຖ້າວ່າຊິລົງທຶນເຮັດຊັ້ນຈັ່ງຊີ້ ຍາກພີ່ນ້ອງເອີຍ. ຂາຍເຄື່ອງ ຂາຍເຄື່ອງບໍ່ ຫຼືວ່າຂາຍອັນນັ້ນອັນນີ້ພີ່ນ້ອງເນາະ. ເຂດຈຸດສຸມກໍມັນບໍ່ມີບ່ອນເຮັດງານເຮັດວຽກເລີຍພີ່ນ້ອງເອີຍ. ໂຮງຈັກໂຮງງານກໍບໍ່ມີໃນເຂດຈຸດສຸມນະ ນອກຈາກຈະໄປບ່ອນໄກໆ ສະຫວັນນະເຂດ ນະຄອນຫຼວງ ປາກເຊ ຫຼືວ່າໄປຂ້າມຝັ່ງໄທພີ່ນ້ອງ ອາດຈະໄດ້ຢູ່ ຖ້າວ່າເປີດໂລກກວ້າງ. ສ່ວນຫຼາຍຈະຢູ່ນຳໄຮ່ນຳນາເນາະ ມີສ່ຳໃດກິນສ່ຳນັ້ນພີ່ນ້ອງເອີຍເນາະ. ຖ້າວ່າມີຫົວຄິດກວ້າງຂວາງກໍອາດຊິມີເງິນຢູ່ພີ່ນ້ອງເນາະ. ຖ້າວ່າຕົກຢູ່ໃນພາວະຫຼ້າຫຼັງ ຊ້ຳເຮືອເກົ່າ ອີ່ປູ່ອີ່ຍ່າພໍ່ແມ່ແຕ່ກີ້ແຕ່ກ່ອນ ກໍຢາກຍາກພີ່ນ້ອງເນາະ ມີແຕ່ເຮັດເຂົ້າກິນນາ. ກໍແລ້ວແຕ່ພີ່ນ້ອງເນາະ ກໍແລ້ວແຕ່ຄົນລະຄອບຄົວ ເພິ່ນມີຄວາມສຸກແບບໃດ ກໍຢູ່ຕາມພາສາເພິ່ນນັ້ນແຫຼະ. ກໍຍັງໄຄຢູ່ພີ່ນ້ອງ ມີເຂົ້າມີນາ ມີໄຮ່ມີນາ ມີບ້ານມີຊ່ອງມີເຮືອນ ພໍໄດ້ຊົນໄດ້ຢູ່ ປະມານນີ້ພີ່ນ້ອງ. ຖືວ່າກໍເປັນປະເສີດທາງໃຈແຕ່ລະຄອບຄົວເພິ່ນນັ້ນແຫຼະເນາະ. ມັນກໍແລ້ວຂຶ້ນກັບຄວາມສຸກພີ່ນ້ອງ ບໍ່ວ່າຊິເປັນຈົນຫຼືວ່າລວຍພີ່ນ້ອງເນາະ ຄວາມສຸກ ຄວາມທຸກມີເບິດສູ່ຜູ້ສູ່ຄົນພີ່ນ້ອງ. ບາງຄົນລວຍມີຄວາມທຸກກໍມີ ບາງຄົນລວຍມີຄວາມສຸກກໍມີ ບາງຄົນທຸກມີຄວາມສຸກກໍມີ ບາງຄົນທຸກມີຄວາມທຸກຊ້ຳອີກກໍມີພີ່ນ້ອງເອີຍເນາະ. ມັນຂຶ້ນກັບຄວາມຄິດຂອງຄົນເຮົາແດ່ພີ່ນ້ອງເອີຍເນາະ. ທຸກມີຄວາມສຸກກະບໍ່ມີຫຍັງພີ່ນ້ອງ ກະບໍ່ມີຫຍັງກະທົບ ປະມານນັ້ນແຫຼະ. ກະຊິເວົ້າເລື່ອງແຍກແຍະພີ່ນ້ອງເນາະ ແຍກແຍະອອກແຕ່ລະມຸມພີ່ນ້ອງເອີຍ. ບ່າວນ້ອຍກໍໄດ້ ຄືບ່າວນ້ອຍກໍບໍ່ຢາກຊ້ຳເຕີມໃຜພີ່ນ້ອງເນາະ ມັນຂຶ້ນກັບຄວາມສຸກຂອງໃຜລາວພີ່ນ້ອງເອີຍ. ແຕ່ວ່າເວົ້າໄປໃນທາງແຍ່ໃຫ້ມັນດີພີ່ນ້ອງເນາະ ບໍ່ຢາກຊ້ຳເຕີມໃຜປະມານນີ້ ເພາະວ່າຄວາມທຸກນີ້ມັນບໍ່ເຂົ້າໃຜອອກໃຜ ຄວາມສຸກມັນກໍບໍ່ເຂົ້າໃຜອອກໃຜພີ່ນ້ອງ ມັນເກີດຂຶ້ນກັບທຸກໆຄົນນັ້ນແຫຼະພີ່ນ້ອງເອີຍເນາະ. ຄືບ່າວນ້ອຍຄືກັນພີ່ນ້ອງເນາະ ກໍມີຊ່ວງນີ້ກໍມີຄວາມທຸກຢູ່ພີ່ນ້ອງເອີຍເນາະ ຄືເປັນເຈັບອອດໆແອດໆນັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ບ່າວນ້ອຍກໍໄດ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ ກໍສູ້ໄປນຳກັນນັ້ນແຫຼະພີ່ນ້ອງເອີຍເນາະ. ສູ້ຊົນທົນຊີວິດ ເຮັດຈັ່ງໃດລະ ເກີດມາລະພີ່ນ້ອງເອີຍ ມັນກໍຕ້ອງມີຄວາມທຸກເປັນບາງຊ່ວງເວລາພີ່ນ້ອງເອີຍເນາະ. ມັນກໍຕ້ອງມີທາງ ມັນມີຂຶ້ນແລ້ວກໍມີລົງພີ່ນ້ອງ ຊີວິດຄົນເຮົາກໍໄດ້ເນາະ. ມັນບໍ່ເຂົ້າໃຜອອກໃຜພີ່ນ້ອງ ມີຂຶ້ນແລ້ວກໍມີລົງພີ່ນ້ອງ. ໂອ້ ມີເບິດສູ່ຜູ້ສູ່ຄົນ ມີເຈັບມີໄຂ້ ມີໜາວ ມີເບິດທຸກໆຄົນ ທໍ່ແຕ່ເຮົາຊິເຮັດຈັ່ງໃດກັບມັນພີ່ນ້ອງເນາະ. ຊິປົວຊິແປງ ຊິຮັກສາ ຫຼືວ່າຈັ່ງໃດພີ່ນ້ອງເນາະ. ສູ້ຕໍ່ຫຼືວ່າຖອຍພີ່ນ້ອງເອີຍເນາະ. ບ່າວນ້ອຍກໍຊິພະຍາຍາມສູ້ໄປເລື້ອຍໆພີ່ນ້ອງເນາະ. ເຖິງວ່າຊິເປັນເຮັດຈັ່ງໃດກໍຕາມພີ່ນ້ອງເອີຍ. ກະນີ້ແຫຼະພີ່ນ້ອງ ເລື່ອງລາວກະຊິບໍ່ຫຼວງບໍ່ຫຼາຍປານໃດພີ່ນ້ອງ ມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນນີ້ແຫຼະພີ່ນ້ອງເອີຍເນາະ. ຄືນ້ອງມຸ້ຍ ຄອບຄົວນ້ອງຕຸ້ຍ ກໍຖືວ່າໄດ້ມີຄອບຄົວແລ້ວພີ່ນ້ອງເອີຍ. ຈັ່ງໃດກໍຕາມພີ່ນ້ອງເນາະ ທາງນ້ອງໆເພິ່ນ ກະຂໍໃຫ້ເພິ່ນມີຄວາມສຸກຫຼາຍໆ ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນ ທັງຜູ້ໃຫຍ່ໃຈດີພ້ອມ ພີ່ນ້ອງເນາະ. ບໍ່ວ່າຊິເຫດການຈັ່ງໃດກໍຕາມ ພີ່ນ້ອງ ຖ້າວ່າເຮົາມີຄວາມສຸກ ເຮັດໄປໂລດ ພີ່ນ້ອງເອີຍເນາະ. ເຮົາມີຄວາມສຸກ ເຮົາບໍ່ມີຄວາມທຸກ ຖືວ່າເຮັດໄປເລີຍ ພີ່ນ້ອງເອີຍເນາະ. ຄວາມສຸກນີ້ເຮົາບໍ່ສາມາດຊື້ກັນໄດ້ ພີ່ນ້ອງເອີຍ ມີແຕ່ສ້າງເອົາເອງ ມັນບໍ່ເຂົ້າໃຜອອກໃຜໄດ໋ ພີ່ນ້ອງເອີຍເນາະ. ເອົາຊະ ພີ່ນ້ອງ ທາງບ່າວນ້ອຍກໍບໍ່ມີຫຍັງຫຼາຍ ມີແຕ່ຂໍລາພໍ່ແມ່ພີ່ນ້ອງກັນໄປກ່ອນ. ຂອບບຸນຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທີ່ເຂົ້າມາຮັບຊົມຮັບຟັງຄລິບບ່າວນ້ອຍຕະຫຼອດໄປ ພີ່ນ້ອງເອີຍເນາະ. ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ເບິດສູ່ຜູ້ສູ່ຄົນ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ໄປແລ້ວ ສະບາຍດີ ສະບາຍດີ.